ນະ ເຫັດ ມັນບານ ເຈົ້າມາວານ. ເອົ້າ ເຈົ້າໄດ້ມາແຕ່ໃສເຫັດນີ້? ໄປຫາເອງບໍ່? ມັນບານຢູ່ແລ້ວ. ໂອ້ ບານນະ ມັນຍັງເປັນໄຂ່ ຍັງຈຸ່ມຢູ່. ບໍ່ ຈະຈົ່ງໄວ້ໃຫ້ອ້າຍບໍ່ນີ້? ແລ້ວນຳເອົາມາໄວ້ ບໍ່ໄດ້ກິນໄດ້ມື້ນີ້ ເຂົາບໍ່ມາ. ອີຫຍັງ ຍັງບໍ່ທັນມາເຂົ້າ? ໂດຍ ລືມມາເຂົ້າແຕ່ມື້ຄືນ. ໂອ້ ເຮັດຈັ່ງໃດຊັ້ນນະ? ອັນນັ້ນມາໄປ ເປັນໜຶ່ງຈັ່ງມາໄດ້. ຄຸແລ້ວມັນໃຫຍ່ເນາະ. ຈົນຢາກດິບຄໍແລ້ວແມ. ພີ່ນ້ອງເອີຍ ໂອ້ຍ ຜົນງານຂອງນ້ອງບຸນທະວີເດີ ພີ່ນ້ອງເດີ ໂອ້ ມີແຕ່ເຫັດດອກຈູມ ພີ່ນ້ອງເອີຍ ນະ ເຫັດລະໂງກ ໂທ້ ຄັກໆ ເພິ່ນໂທມາແຕ່ວານນີ້ແຫຼະ ພີ່ນ້ອງເອີຍ ແຕ່ວ່າ ໂທ້ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງສາຍຟ້າບຸນທະວີເດີ ພໍ່ແມ່ພີ່ນ້ອງເດີ ເພາະວ່າບ່າວແກ້ວຫາກະມາແຕ່ເຊໂນ ພີ່ນ້ອງເອີຍເນາະ. ຕອນນີ້ກະເວລາຢູ່ 7 ໂມງກວ່າໆ ພີ່ນ້ອງເອີຍ ເຂົ້າ 8 ໂມງ ເພາະວ່າບ່າວແກ້ວໄປເອົາເຄື່ອງຢູ່ເຊໂນ ພີ່ນ້ອງເອີຍເນາະ ກະຫາກະມາຮອດ ບ່າວແກ້ວກະອອກແຕ່ເຊົ້າ ພີ່ນ້ອງເອີຍ ມື້ນີ້ອອກແຕ່ 5 ໂມງ ໄປຮອດພຸ້ນ 6 ໂມງ 6 ໂມງພໍດີເອົາເຄື່ອງແລ້ວ ແລ້ວກະມາ ເພາະວ່າເຄື່ອງກະນຳອ້າຍຮັກຂອງບ່າວແກ້ວ ພີ່ນ້ອງເອີຍເນາະ ປາໂທ້ ໂອ້ຍ ເອົາໝາກແຕງມາປູກເປັນເຄືອເລີຍ ພີ່ນ້ອງເອີຍ ພຸ້ນນະ ນ້ອງເພິ່ນກະໄດ້ ໂຕ ເອົາ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ ໂຕ ເພາະວ່າມື້ນີ້ກະຄ່ອນຂ້າງກະຄືວ່າຮູ້ສຶກວ່າເຢັນໆ ພີ່ນ້ອງເອີຍເນາະ ເພາະວ່າມືດ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍເນາະ ກະຝົນນີ້ກະສອງສາມມື້ນີ້ກະລຽນໄປເລີຍ ພີ່ນ້ອງເອີຍ ກະບໍ່ຢຸດບໍ່ເຊົາ ພີ່ນ້ອງເອີຍເນາະ ເໝາະກັບການເຫັດປວກ ເຫັດລະໂງກອອກ ພີ່ນ້ອງເອີຍເນາະ ອາກາດແບບນີ້ກະ ນັ້ນກະໄປຫາຊອກເຫັດຢູ່ ພີ່ນ້ອງເອີຍ ໂອ້ ໂຕ ເຂົາກະຊອກຫາ ຊອກຢູ່ຫາກິນຢູ່ ພີ່ນ້ອງເອີຍ ນ້ອງສີຟ້າຍັງບໍ່ຕື່ນບໍ່ນີ້? ຮະ? ຕື່ນແລ້ວ ຕື່ນແລ້ວ ໄປໃສລະ? ມື້ວານຈະໄປໃສບໍ່ແກ້ວ? ສະບາຍດີເດີ ມື້ວານນີ້ໄປດຳນາ ບໍ່ໄດ້ໄປໃສ. ອີຫຍັງຫັ້ນນະ? ເຫັດ ມັນບານ ເຈົ້າມາວານ. ເອົ້າ ເຈົ້າໄດ້ມາແຕ່ໃສເຫັດນີ້? ໄປຫາເອງບໍ່? ມັນບານຢູ່ແລ້ວ. ໂອ້ ບານນະ ມັນຍັງເປັນໄຂ່ ຍັງຈຸ່ມຢູ່. ບໍ່ ຈະຈົ່ງໄວ້ໃຫ້ອ້າຍບໍ່ນີ້? ວານຍັງ ແຕ່ມັນບານເລີຍ. ໂອ້ ເຈົ້າມາ. ໂດຍ ເຫັດອີຫຍັງນີ້? ເຫັດປວກບໍ່? ເຫັດລະໂງກ ເຫັດລະໂງກ. ມັນບານແລ້ວເນາະ. ຢ່າແຫຼະ ສ່ຳນີ້ກໍບໍ່ບານປານໃດ. ຄັກແລ້ວບາດນີ້ນະ. ມື້ວານ ແກງ ສ່ຳນີ້ໄດ້ມື້ວານ. ເຫັດເຫຼືອງເນາະ. ໄປຫາແຖວໃດນີ້? ຫານາ ກໍປາກທາງ. ປາກທາງໃສ? ບໍ່ແມ່ນເຂົາເຈົ້າໄປຫາແລ້ວບໍ່ນີ້? ຢ້ານເພິ່ນໄປແລ້ວ ມື້ເຊົ້າເຮົາລົງໄປຍັງບໍ່ທັນ. ແມ່ນບໍ່ນີ້ ຈຸດນີ້ນະ? ຈັກ ເຮົາບໍ່ຮູ້. ເຮີ້ຍ ສະບາຍດີເດີ. ຍັງບໍ່ທັນຊ່ວຍໜ້າບໍ່ນີ້? ອ້າຍບີວ່າຊິມາມື້ວານ ລາວກໍບໍ່ໄດ້ມາ. ອໍ ອ້າຍບີວ່າຊິມາ. ເອົາມາພີ້ເບິ່ງດູ ເຫັດນະ. ດຳຊິກິນບໍ່ເຫັດນີ້ດຳ? ນ້ອງສີຟ້າບໍ່ໄດ້ໄປຫາຕິ? ມື້ນີ້ເພິ່ນນອນຫາກະຕື່ນ. ນອນຫາກະຕື່ນ. ເອີ ແຕກເລີຍ ມັນບານ ກໍມີ ມັນບານເລີຍ. ມື້ວານນີ້ຍັງຊ່ຳນີ້ບໍ່ແກ້ວ ນີ້ຊ່ຳນີ້ ຍັງບໍ່ຊ່ຳນີ້ກໍມີ. ໂດຍ ມັນບານໝົດເລີຍ. ກໍບໍ່ບານປານໃດນີ້. ມື້ວານຍັງເປັນດອກຈູມຢູ່. ເອີ ເຮົາເກັບມາແລ້ວກໍມັນບານເອງບໍ? ໂດຍ. ເອີ ມັນຄືບານວະ. ຖ້າເຈົ້າບໍ່ມາມື້ນີ້ ຖ້າຊິບໍ່ເຫຼືອແລ້ວ ບໍ່ບານ ຢ້ານແຕ່ມັນເນົ່າ. ຢ້ານມັນເນົ່າ. ອັນນີ້ຍັງອອກບານມາເລີຍ. ວານນີ້ມັນຍັງເປັນໄຂ່ບໍ? ໂດຍ. ເຫັດຫຍັງກໍເປັນໄຂ່ໝົດວານນີ້ ງາມໄດ໋ບໍ່ແກ້ວ. ໂດຍ ໂດຍ. ໂທ້ ນ້ອງບຸນທະວີຫາເຫັດໄວ້ໃຫ້ບ່າວແກ້ວ ພີ່ນ້ອງເອີຍເນາະ. ພຸ້ນນະ ບັກຫຼາຍ ມີແຕ່ດອກຈູມ ພີ່ນ້ອງເອີຍ. ເພິ່ນວ່າຕອນໄປຊອກນະຈູມສ່ຳນີ້ ແຕ່ວ່າປະໄວ້ໝົດຄືນໜຶ່ງມັນບານ ພີ່ນ້ອງເອີຍ. ມັນຄືບານເນາະ ມັນບໍ່ມີຮາກ ມັນກໍບານໄປ. ທາງນີ້ບໍ່ໄດ້ໄປຫາຕິ? ແມ່ນ. ຫຶ? ບໍ່ໄດ້ໄປ. ເຮົາໄປມື້ເຊົ້ານີ້ຄົນຫາເລີຍ ຫາບໍ່ທັນ. ເຮົາລົງໄປເຮົາໄດ້ສາມສີ່ດອກນີ້ແຫຼະ ດອກຈູມມັນ ເດ້ດອກມື້ເຊົ້ານີ້. ໄປຫາຢູ່ໃສ? ຢູ່ລຸ່ມ ເຮົາລົງໄປຢູ່ລຸ່ມ. ຄົນກໍຫາຫຼາຍຢູ່ບໍ່? ໂດຍ. ໂອ້ ເຮົາບໍ່ຄິດວ່າເຈົ້າຊິມາມື້ນີ້. ເອົາ ນັດແລ້ວເດ້ ວ່ານີ້ວ່າຊິມາຢູ່. ເອີ ເປັນເຫັດລະໂງກໂລດນີ້ເນາະ. ໂດຍ. ໂອ້ ໂຕຫຼາຍພີ່ນ້ອງ. ສະບາຍດີເດີ. ຊິ ບໍ່ໄດ້ປັດຫຼືບໍ່ເຮືອນຊານ? ຍັງບໍ່ທັນປັດ. ເອີ ດອກຈູມຄັກພີ່ນ້ອງເອີຍ. ໂອ້ ກິນບໍ່? ມັນຍັງດິບ. ມັນຍັງດິບ. ກິນດິບໄປແຫຼະແຊບ. ເອີ ຫຶ? ບໍ່ຢາກ. ບໍ່ຢາກ. ນີ້ບໍ່ວ່າຕົວນີ້. ຢ່າເຮັດ ມັນຊິແຕກ. ກໍສົມມຸດວ່າເຮົາໄປຊອກຕອນນີ້ກໍໄດ້ບໍ່? ຢ້ານບໍ່ໄດ້. ຢ້ານບໍ່ໄດ້. ມັນອອກຕອນໃດລະ? ຖ້າບໍ່ຕອນແລງອີກ. ມັນອອກຕອນແລງ. ເອີ ເນາະ. ເອີ ໄຂ່ເລັກ. ບໍ່ມີຖົງຢາງ ເຮັດ ນ້ອຍ ມັນຊິແຕກ. ຢ່າເຮັດໃສ່ຜ້າ ຢ່າເຮັດ ມັນຊິແຕກ. ເອົາວຽນ ເອົາວຽນ. ມີແຕ່ແກງກິນໂລດແຫຼະນີ້. ເຄີຍກິນບໍ່? ເຄີຍ. ແກງຢູ່ນີ້ບໍ່? ແກງນີ້ກໍໄດ້ ມີແຕ່ລ້າງໆ ແລ້ວກໍ ເຄື່ອງບໍ່ຄົບ. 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 ບໍ່ມີຫຍັງວະ ບໍ່ມີປາແດກ ຜັກອີ່ຕູມີ. ແກງໃສ່ຜັກອີ່ຕູເນາະ. ແຊບ. ໂຕນີ້ມັນເຖົ້າເລີຍ ເຖົ້າຄືນ້ອງສີຟ້າເນາະ. ຫາກະຕື່ນນອນຕິ? ນີ້. ເອີ ໂຕຈະວ່າຈັກໂມງນີ້ຫາ? ບໍ່ໄດ້ເບິ່ງ. ບໍ່ໄດ້ໂມງ ບໍ່ໄດ້ເບິ່ງໂມງ. 8 ໂມງ. ເຮົາລົງໄປຫາເຫັດນາກໍມານີ້. ສະແດງວ່າເຈົ້າໄປແຕ່ເຊົ້າຕິຫຳ? ໄປ 6 ໂມງ. ໂອ້ ຍັງບໍ່ທັນ. ບໍ່ທັນແລ້ວ 6 ໂມງ ເຂົາຕື່ນມາແຕ່ 4 5 ໂມງໄປ ເຂົາໄປແລ້ວ 5 ໂມງ. ເຂົາການກາງຄືນພຸ້ນ ເຂົາການເອົາເຫັດນີ້ ຄົນມາຕ້ອມໃສ່ໄຟຄັກເຂົາວ່າ. ໂດຍ. ແຕ່ອ້າຍກໍບໍ່ເຄີຍໄປການດອກ. ເມື່ອຍດຳນາລະເຊົາລະນອນ. ໂດຍ. ມີແຕ່ສ່ວນຫຼາຍກໍຊື້ກິນ. ໂດຍ. ເຂົາມາຂາຍ ບາງເທື່ອຂໍຊື້ນຳເຂົາເຈົ້າ ເທື່ອລະ 10 ເທື່ອລະ 20 30 ນີ້ແຫຼະ ຂໍຊື້ນຳເຂົາເຈົ້າ. ຄັນຈະມາມື້ວານງາມອີ່ຫຼີເຫັດ. ງາມເນາະ. ໂດຍ. ຍັງເປັນຈຸ່ມໆຢູ່. ເປັນໄຂ່ຫຼາຍວານ. ເຈົ້າຫາຕອນຈັກໂມງວານ? ເຮົາຫາຕອນແລງ ຕອນມື້ແລງມື້ວານນີ້. ຈັກໂມງ? 4 ໂມງບໍ່? ໂດຍ. ຫາແລ້ວກະເອົາມາວຽກ. 4 ໂມງແລ້ວມັນອອກເນາະ. ໂດຍ. ປະມານບ່າຍ 1 ບ່າຍ 2 ກໍໄປຫາອີກ ກໍມັນກໍພົ້ນຂຶ້ນມາອີກ. ໂອ້ ບ່າຍ 1 ບ່າຍ 2 ກໍໄປຫາໄດ້. ໂດຍ. ອໍ. ຕອກໄດ້ນີ້ ໄດ້ເຊາະໄດ້ນີ້. ນີ້ ໂຕນີ້ແຮງ ເອົາ ສະບາຍ ເຂົາຍັງບໍ່ໄດ້ມາບໍ່? ເອົານ້ຳເອົາມາໄປ ເອົານ້ຳເອົາມາໄປ ບໍ່ໄດ້ກິນໄດ້ມື້ນີ້ ເຂົາບໍ່ມາ. ເປັນຫຍັງ ຍັງບໍ່ທັນມາເຂົ້າ? ໂດຍ ລືມມາເຂົ້າແຕ່ມື້ຄືນ. ໂອ້ ເຮັດຈັ່ງໃດຊັ້ນນະ? ເອົານ້ຳມາໄປ ເປັນໜຶ່ງຈັ່ງມັນກໍໄດ້ ດົນເນາະ. ໂອ້ ເນາະ ອົດໝີ່ ຊິພາໄປມາເຂົ້າໄປ ແກງເຮັດໃຫ້ກິນນີ້ນະ. ບຸນ ມີຟ້າວ ບໍ່ຢາກເຂົ້າ ບໍ່ຢາກກິນເຫັດ. ຢາກກິນເຫັດ ວ່າເພິ່ນກິນນຳເຮົາ ບໍ່ຢາກວ່າກິນນຳເຮົາ. ບໍ່ຢາກວ່າເພິ່ນວ່າ. ເອີ ເພິ່ນວ່າຊິກິນຕົ້ມໝີ່. ໂອ້ ເບິ່ງ ຄັນອ້າຍແກງຈັກໜ້ອຍຊິບໍ່ຢາກບໍ່ ແທ້ນີ້. ບັກບຸນມີ ບັກບຸນມີ ບໍ່ຢາກ ເພິ່ນຈັກໜ້ອຍແຕ່ເບິ່ງ ບໍ່ເຊື່ອເຮົາ. ບຸນມີມັນຕຸ້ຍ. ອັນນີ້ເປັນເຫັດລະໂງກຂາວເນາະ. ໂດຍ. ໂຕນີ້ລະເຫັດລະໂງກເຫຼືອງ. ແມ່ນຈະເຫັດລະໂງກເຫຼືອງຊັ້ນບໍ່? ອັນນີ້ ເອີ ເຫັດລະໂງກບໍ່? ເຫັດລະໂງກເຫຼືອງ. ອັນນີ້ນະ ອັນນີ້ເຫັດລະໂງກຂາວ ອັນນີ້ເຫັດນົກອຽງ. ເຫັດນົກອຽງບໍ່? ເອີ. ເອົາ ເຂົາຮ້ອງເຫັດລະໂງກເຫຼືອງເດ້ນີ້. ເຫັດນົກອຽງໃດ໋. ເອີ ມີເຫັດນົກອຽງ. ໂຕນີ້ນະເຫັດລະໂງກກະຈິບບໍ່? ນົກກະຈິບ. ນົກກະຈິບ. ນົກອຽງ. ບຸນມີ ບຸນມີນີ້ມັກຮ້າຍຂ້ອຍໃດ໋ ຄົບຂ້ອຍຕະຫຼອດເດ້ບຸນມີ. ມັນບໍ່ຄົບເດ້ ຕິເຮົາຈັບມັນກໍຄົບ. ກໍຈະວ່າບໍ່ຄົບ ນີ້ມັນຂູດເລີຍ. ໄປໆ ບຸນມີ ມຶງອະ ດຳມັນນອນ. ເກືອລະບໍ່? ຍັງບໍ່ໄປເກືອ ຫາກໍມາແຕ່ຫາເຫັດ. ເກືອເດ້. ພໍດີເຈົ້າກໍມາ. ບຸນມີ ມອງ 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 ແມວ ແມວ ແມວ. ມາພີ້ ມາພີ້ ດຳເອີຍ. ອອກ ດຳ. ນັ່ງລົງ. ເອົາໄໝ ດຳ. ນ້ອງ ນັ່ງລົງ ດຳ. ນັ່ງລົງ. ດຳ ນັ່ງລົງນຳໄໝ ນອນເລີຍ. ເອີ ນອນລົງຫັ້ນແຫຼະ ນອນຢູ່ຫັ້ນແຫຼະ. ເອີ ຮູ້ຄວາມແບບນີ້ ແຄ່ນີ້ຊິເອົາເຫັດໃຫ້ກິນເດີ. ກິນບໍ່? ໂອ້ຍ ຢາກຈັບມື. ມັນຢາກຈັບມືຫັ້ນນະ. ເອົ້າ ສະບາຍດີຊະ. ໂອ້ ມັນມີກັດ ມັນມີກັດ. ນັ້ນ ມັນມີກັດຫູ. ບັກມີກັດຫູມັນເມື່ອກີ້ນີ້. ບັກດຳເຮັດງ່າຍເງີບເລີຍເພິ່ນ. ໂອ້ໂຫ ຢ່າເດີ ຢ່າເດີ. ນັ້ນ ນັ້ນ ນັ້ນ. ຕີກັນເລີຍ ຈັກກອງແກ້ວບໍ່ແກ້ວ. ໂອ້ຍ ຖືກກະຕັ້ງຂ້ອຍພໍດີແຫຼະ ຈຸເພິ່ນສອງຄົນນີ້ນະ. ເອີ ກໍຊົງເຈົ້ານີ້ກໍຄືຂາດ ໂພດໂພແທ້. ບຸນທະວີຕັດ. ຫາວ່າເຮົາຕັດໃຫ້ກໍວ່າເຮົາຕັດໃຫ້. ເລື່ອງນີ້ເຮົາຕັດອອກ ບໍ່ຕັດອອກ ແກ່ແກັດແຈັດແຈັດແຈັດຢູ່ ຈົນຫຼາກ ຫຼາກຄືຂີ້ຕົມຄືເມົາເຮືອນ. ຕັດອີກບໍ່? ຈັກໜ້ອຍກ່ອນ. ຕັດບໍ່ຂາດແບບຄືວ່າ ປີໜ້າໄປພຸ້ນດີກວ່າ. ໂອ້ຍ ມາພີ້ ໂດນ. ເຈົ້າໂທຫຍັງມື້ນັ້ນນະ? ໂທຫາເຈົ້າ. ນີ້ເຈົ້າບໍ່ຮັບເອົາ. ລ້າງເຫັດ ວ່າໄດ້ຂີ່ລົດຢູ່. ລ້າງເຫັດບໍ່ ບໍ່ແກ້ວ? ແມ່ນ ຂ້ອຍ ໄປລ້າງບໍ່? ບໍ່ ຂ້ອຍຮັບແລ້ວ ແລ້ວ ມັນຈະໂຄດຊະປະ ແລ້ວກໍບໍ່ໄດ້ຍິນເດ້ ເຈົ້າບໍ່ໄດ້ຍິນ ຂ້ອຍເວົ້າ ແລ້ວກໍຈະວາງ. ພໍດີແມ່ໂທມາວ່າ ບຸນທະວີເຈັບທ້ອງອີກແລ້ວວ່າ. ຂ້ອຍພັດເມືອຮອດເຮືອນແລ້ວ ຊິລົບມາກໍມັນກໍ ໂອ້ໂຕ ໄກ ມັນໄກເດ້. ເຮົາໄປສັກນຳອັນໃດ ໄປສັກນຳລຸງລາວ ໄປສັກນຳເມຍລາວເຮືອນ. ເອົາ ໄປສັກອີ່ຫຍັງ? ສັກຢາ. ສັກອີກສອງເຂັມ. ດີເລີຍ. ແຮງອໍແອ ເຮັດແນວໃດກະ ເອົາ ຕີກັນເຈົ້າ. ປະໄປລ້າງເຫັດປະ. ຢ່າບັງ ໄປລ້າງບໍ່? ປະ ໄປ ໄປລ້າງເຫັດບາດນີ້ ຄ່ອຍໆ ແລ້ວມັນແຕກເດ້. ໄປ ພີ່ນ້ອງເອີຍ ເອົາໄປຖິ້ມໄໝວະ? ຖົງໄຂ່ ໄປເອກເມັນຫຍັງ ຈົນຫາເຫັດຖ້າ. ເຮັດໄວ້ໃຫ້ບ່າວແກ້ວ ພີ່ນ້ອງເອີຍ ນ້ອງບຸນທະວີກໍໄດ້. ເອົ້າ ໄປທາງໃດບາດນີ້? ໂອ້ ກະຊາມກະແຕກ ກະຊາມແຕກທີ່ນີ້ ໂອ້. ລ້າງໄວ້ໃສ່ຄຸຫັ້ນ. ມັນຊິແຕກ. ບໍ່ແຕກ. ພໍແລ້ວ ນ້ຳມັນຮົ່ວ. ອາບບໍ່ແທ້? ສາມໃຫ້ ອາບບໍ່? ອາບນ້ຳ ອາບນ້ຳ ໃສວ່າຊິອາບນ້ຳ ມື້ຄືນກໍບໍ່ເຫັນຊິອາບ. ຕິດໜີ້ຕະຫຼອດ. ລືມຢູ່ທຸກມື້. ໃຜໄດ້ອາບ? ເຮົາອາບມື້ຄືນນີ້ ເຮົາເອົາເອງ. ເຮົາຕອນດຶກ ເຮົາຈັກແນວໃດນອນບໍ່ຫຼັບ ເຮົາລຸກມາອາບນ້ຳ ຫຼັບໄວຢູ່ ສະພາບແຕ່ລະມື້ ຍັງນອນດຶກອີກໜ້ອຍໜຶ່ງ ແຕ່ວ່າຫຼັບໄວ. ແບັດໝົດແລ້ວ ຈັ່ງນອນມື້ຄືນນີ້. ແບັດ ແບັດອີ່ຫຍັງ ເນັດເພິ່ນເບິດ. ວ່າເອົາ ແກ້ວຕື່ມເນັດໃຫ້ເຮົາແດ່. ນີ້ ເຮົາເອົາບັດໃຫ້ ເຮົາເອົາບັດສອງບັດ. ຕື່ມຈັ່ງໃດ ຂ້ອຍກະ ສອງບັດ ພໍ່ບອກແກ້ວເອີຍ ເຕີມບໍ່ເຂົ້າບັດໜຶ່ງ. ເຕີມບໍ່ໄດ້ເລີຍ. ນອນແລ້ວດຶກແລ້ວເວົ້າ ນີ້ຊິຕື່ມ. ເຮົາຢາກເສຍບ ເຮົາກໍເສຍບ ເຮົາຢາກຫຼັບ ເຮົາກໍຢາກຫຼັບເອງ. ເສຍບກໍຢາກເສຍບ. ຢາກເສຍບ ຢາກເສຍບ. ຈັກວ່າ ໃສ່ຄຸນະ ໄປເອົາດູ. ຈັກວ່າອະໄລເນາະ ບໍ່ແກ້ວ. ເອົາ ແມ່ນແຕ່ບໍ່ໄດ້ລ້າງຢູ່ຫ້ອງວານເພິ່ນໃສ່ເລີຍ. ໃສ່ເຫັດຕົວລ້າງແລ້ວໄດ໋. ໃສ່ຄຸໄດ້ຕົວນັ້ນໄດ໋. ໃສ່ ເອີ ບໍ່ໄດ້ເບິ່ງເຮີ້ຍ ພີ່ຊ່າງ. ໄປເອົາເບິ່ງດູ ເອົາຄຸມາໃສ່. ເຮົາແກງຕ້ອງໃສ່ນ້ຳເກືອໃສ່. ເຮົາໄປແກງແຕ່ວານ ເຮົາໜຶ້ງເອົາ. ໜຶ້ງບໍ່? ໂດຍ ໜຶ້ງແຕ່ເຫັດບານ ເຫັດຈຸ່ມ. ມີປາແດກບໍ່? ມີປາແດກໝົດເລີຍ. ປາແດກເບິດ. ໂດຍ ເຫັດຈຸ່ມ ເພາະວ່າເສຍວຽນໃຫ້ເຈົ້າ ເພາະເຈົ້າບໍ່ມາຈັກເທື່ອ. ຕອກຕິ. ໂດຍ ເຫັດຈຸ່ມເດ້ອັນນີ້ນະ ບານ ເຫັດບານ ເຮົາຊິເອົາໄປໃຫ້ລຸງ ເພິ່ນເຮົາບໍ່ໄດ້ໄປ. ຖ້າອ້າຍບີ້ ອ້າຍບີ້ກໍບໍ່ມາ ຖ້າເຈົ້າອີກນີ້ ຖ້າບໍລີ ບໍລີກໍບໍ່ມາ. ໂທຫາລາວບໍ່? ໂດຍ ໂທຫາອ້າຍບີ້ ອ້າຍບີ້ກໍບໍ່ມາ ລາວຄາເຝົ້າຮ້ານ. ໂທຫາເຈົ້າ ເຈົ້າກໍບໍ່ຮັບອີກ. ຈັກຊິໄປຫາໃຜບັດນີ້ ຈັກຊິວ່າຊິເອົາໃຫ້ໃຜ ເຈົ້າກໍບໍ່ເຫັນມາເລີຍ. ເອົາ ຄ່າດຳນາເດ້. ໂດຍ ແລ້ວລະບໍ່? ຍັງ. ຍັງຫຼາຍບໍ່? ຫຼາຍ ປະມານ 20 ກວ່າໄຮ່ນີ້. ປ້າ ຄຸໃຫຍ່ແທ້ ໃສ່ຄຸນ້ອຍບໍ່ມີບໍ່? ໃສ່ເຫັດເດ້. ຜູ້ ເຮີ້ຍ ບໍ່ເອົາ ບໍ່ເອົາ ໃຫຍ່ໂພດນີ້. ເອົານ້ຳໃສ່ກ່ອນ. ບໍ່ ບໍ່ ພໍແລ້ວ ໃຫຍ່ໂພດ ເຫັນໜ້າກັນແລ້ວເນາະ ບໍ່ແກ້ວ. ໃຫຍ່. ນ້ຳນີ້ກໍ ຄຸໃຫຍ່ ບົກລົງ ບົກລົງ ບໍ່ມີມີດເນາະ. ມີດ ເອົາມີດມາດູ ໃສ່ເຮືອນຄົວນະ. ມີດຕີແດງໄດ້ໃສ່. ມີດນີ້ຂູດຢູ່ນີ້. ມີດຕີແດງບໍ່? ຕິດອີ່ຫຍັງຜູ້ໃຫຍ່. ບໍ່ແກ້ວໄດ້ ໄປເອົາ. ອຸ້ຍ ຄ່ອຍໆ ພໍແລ້ວ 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 ພໍແລ້ວ. ບໍ່ຮູ້ຈັກພໍແລ້ວບາດນີ້. ເອົາມີດໄປຊະ. ເອົາມີດໄປ ພາເມຍບ່ອນໜຶ່ງ ໃຫ້ຫາບ່ອນໜຶ່ງນີ້. ໃສ ເອົາມາ ໄປເອົາລະແມ່ນະ ຫຳ. ເອົາຫຍັງ? ມາ ເອົາຄຸນ້ອຍຫັ້ນນະ ຂໍລອງນະ. ນີ້ມັນຢູ່ພີ້ເຈົ້າ ຈຶ່ງໄດ້ເຫັນ. ຄຸຄືກັນ ອັນນີ້ກະ ຄຸລະມັນໃຫຍ່ເນາະ. ຈົນຢາກດິບຄໍນະແມ່. ໃສ່ບໍ່ໝໍ້ນີ້ຄຸຈະປາກແມ່. ຖາມແຕ່ເຮົາໄປທາງກໍໄດ້. ຖາມແຕ່ເນາະ. ຄຸກໍເສຍ ຈັກໜ້ອຍເມຍກໍເສຍຄືກັນ. ໂທລະສັບອີກນະແມ່ນຈັກໜ້ອຍ. ໄດ້ບໍ່ວະ? ເອົ້າ ມັນຄືຂາດປຸດໆ. ໃສ່ນ້ຳເກືອມັນກໍຂາວຈວກ. ສຽງຄົນຫາເຫັດນັ້ນແຫຼະ. ຂອງໄຟຟ້າບໍ່ຈັກອັນ. ນັ້ນລະ. ມັນຄືອອກຍາມນີ້ນະ? ຝົນຕົກຫຼາຍເທື່ອ ຕົກ ມັນຕົກດຸເດ້. ມັນຊຶມເນາະ. ໂດຍ. ດິນຊຶມ ດິນເນົ່າອອກ. ບໍ່ເຫັນບໍ່? ບໍ່ໃຫຍ່ປານໃດກໍໄດ້ ຄຸກາງນະ ວ່າ. ໄປ. ວ່າຄຸພຽງສະພານີ້ ອັນກະຄຸມັນ ມັນກະເອົາເມືອແຫຼະ ອັນນີ້ກະໄດ້ ຄຸມັນໄດ້ ອັນນັ້ນໄດ້ ຈັກເວົ້າແນວໃດ. ວ່າຫຍັງສະພາບນີ້? ອັນນັ້ນມັນຄຸເລີຍ. ບໍ່ເຫັນຮອດຄຸຕັ້ງຢູ່ ຍັງວ່າບໍ່ເຫັນຄຸ. ມັນບໍ່ໄດ້ໃຫຍ່ປານໃດ ນີ້ນ້ອຍໆໜຶ່ງ. ລ້າງ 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 ບາດ. ໂອ້ຍ ແຊບໆ ແກງໃຫ້ສາຍຟ້າກິນແຊບໆ ບາດນີ້ເນາະ. ຫາເຫັດ ຫາເຫັດເພາະວ່ານີ້ ນ້ຳປັກ. ໄປຫາຢູ່ໃສ? ຫາຢູ່ທີ່ວ່າຢູ່ທີ່ນີ້. ອໍ ເຮົາບໍ່ໄດ້ໄປນຳເພິ່ນ. ໄດ້ຢູ່ບໍ່? ຄືບໍ່ຫາຫອຍຫັ້ນນະ? ຫອຍບໍ່? ເຮົາຊິລອງຫາດອກເບິ່ງກ່ອນ. ຄັນຫຼາຍກໍອາດຊິຊື້ນຳ. ໂດຍ ຖ້າເຮົາໄດ້ດຽວເຮົາໂທບອກ. ເຂົາຮ້ອງສາຍຟ້າເດ້ນະ. ແຕ່ແມ່ສາຍຟ້ານະ ຫັ້ນເດ. ບໍ່ນະ ໂອ້ຍ ນີ້ ຊິມາຮ້າຍເຮົາ. ໄປຟັງຄັກໆເນາະ ຄືວ່າສາຍຟ້າ ສາຍຟ້າຢູ່. ເຫັນເອີ້ນຫຼາຍເທື່ອແລ້ວເນາະ ໄດ້ຍິນ. ອໍ ນີ້ຄັກ ຈູງ ສາຍຟ້າ ສາຍຟ້າ. ແມ່ນນະນາ ຮ້ອງສາຍຟ້າ. ບໍ່ແມ່ນ. ສາຍຟ້າມັນບໍ່ໄປ. ເອີ້ນເຈົ້າ. ແກງເຫັດເນາະ. ນີ້ ໃຜຊິໄປຊື້ເຂົ້າ? ຊື້ຫຍັງ? ເຂົ້າ. ສະພາຂີ່ລົດຖີບໄປ. ບໍ່ໄດ້ເດີ ຄວາມໄກມັນ. ໃຊ່ວ່າເຂົ້າດຽວ. ເຂົ້າຕິດຊິງນະບໍ? ເຂົ້າຕິດຊິງ. ໄປເອົາເຂົ້າຕິດຊິງມາກິນ. ເອີ ເຈົ້າບໍ່ໄດ້ກິນເຂົ້າຕິດຊິງແຕ່ດົນນະຕິ? ແມ່ນ. ຢາກກິນອີກບໍ່ ບ່າວແກ້ວ? ຢາກກິນຢູ່ ມັນຕິດຊິງ ມັນຄັກ ຕ້ອງລະອຽດ ກິນຄືຊິແຊບ. ໝາກໍຕິດ ກໍບໍ່ຈັກ ຕິດຊິງ ເປັນກິໂລ. ມັນຂາຍກໍຕິດອີກ. ຕາຍເລີຍ. ເຂົ້າຕິດກິໂລ ຊື່ມັນ ເຮົາເປັນຄົນໃສ່ເອງ. ມື້ເຮົາໄປຊື້ໃຫ້ເຈົ້ານີ້ ເຮົາຈົນງົງ ບໍ່ຕິດກິໂລຂາຍ ເຮົາພັດສັ່ງໃສ່ຊິງຄັກແນ່. ມີແຕ່ເອົາຫຼັງດອກມັນອອກ ມັນເລີຍໄປຕີນມັນ. 20 ພັນ ເຮົາໄປຊື້ ໄປຕິດໃສ່ຊິງ ຖ້າຫຼຽວເບິ່ງເຮົາກໍຈົນງົງເລີຍແຫຼະເອີຍ. ເຂົ້າຕິດສິ່ງນີ້. ນີ້ບໍ່ແກ້ວ ຕົວນີ້ ເປັນຢ່າງດີ. ແມວດອກຈູມຢູ່ຂ້າງລ່າງເປັນຊົ່ວໂມງແລ້ວຍັງບໍ່ແລ້ວ. ເດີ ບໍ່ແກ້ວ ເຈົ້າວ່າໄຂ່ນະ. ເກັບໄຂ່ພຸ້ນແກງແຊບບໍ່ແກ້ວເອີຍ. ຫຶ? ໃຫ້ເປັນໄຂ່ແກງແຊບເລີຍຕົວນັ້ນກະ. ໄປຊອກໄປ. ໄປ. ເດີ ຊອກນີ້ ເຮົາເຫັນແລ້ວນີ້ ບໍ່ແກ້ວນີ້. ໂອ້ ຂອງແທ້ອອກຢູ່ເນາະ. ຂອງແທ້ແທ້ຫວາ. ນີ້. ເຫັດອີຫຍັງອັນນີ້? ເຫັດລະໂງກນົກອຽງ. ເຫັດລະໂງກນົກອຽງ. ອັນນີ້ນົກກະຈິບ. ນົກກະຈິບ ຕົວນີ້ ແຕ່ວ່າຕົວນີ້ ຕົວນີ້ ນົກກະຈິບ. ຕົວນີ້ນົກກະຈິບ ຕົວນີ້ນົກອຽງໄງ ນົກກະຈິບອັນນີ້. ຕົວໃດນົກເຄົ້ານະ? ເຄົ້າບໍ່? ມັນໃຫຍ່ເນາະ. ຕົວນີ້ນົກເຄົ້າ ອັນນີ້ນົກກະຈິບ ເອີຍ ນົກອຽງ ວ່າຜິດເດ້. ເຮັດດິນໄດ້ຊະບັດນີ້. ອັນນີ້ນົກເຄົ້າ ອັນນີ້ ກຣຸກໆ. ເຫັດລະໂງກ ເຫັດລະໂງກຂາວ ໄຂ່ມັນໃຫຍ່ດີ. ນົກອຽງທີ່ແຊບ ຖ້າບໍ່ກິນກໍບໍ່ແຊບ ຢ່າຂົມໃສ່ພະ. ນີ້ເຫັດນົກກະຕຸງ. ເຫັດນົກກະຕຸງ. ອຸ້ຍ ຄືແຕກມາລຸຜຸພາຍ. ເຫັດຫຍັງອັນນັ້ນ? ເຫັດນົກກະຈິບ. ເຫັດນົກກະຈິບ. ນົກກະຈິບມັນກໍຕ້ອງບິນ. ເຮົາຫັກປີກມັນແລ້ວເນາະ ບໍ່ແກ້ວ ມັນບິນບໍ່ໄດ້. ໂອ້ ຄືແຕກມາລຸຜຸພາຍ. ໂອ້ ໝຸ່ນໝົດເລີຍ. ຊິພາໄປຄົນເຫັດເລີຍ. ເຈົ້າບໍ່ໄດ້ເມືອເຮືອນ ເມືອບ້ານບໍ່ ບໍ່ແກ້ວ ມື້ນີ້? ເອີ ບໍ່ ບໍ່ແກ້ວ. ເມືອຕອນແລງ ເມືອດຳນາ. ເພື່ອຕອນແລງພໍດີເຫັດຈະບານໝົດ. ເຫັດນີ້ບໍ່? ນີ້ ບໍ່ ໃຫ້ແກງກິນຢູ່ພີ້ລະ. ໄປຊື້ເຂົ້າມາດູ. ຊື້ເຂົ້າຕິດຊິງນະ. ສາຍຟ້າໄປດັງໄຟ. ຟ້າເອີຍ ມາ ໄປກັບໃຜເນຍ ໄປ. ເອົາຂີດກັບໄຟບາດດຽວ ໄຟລຸກເບິດ. ໄປ ດັງໄຟບາດນີ້. ເອີຍ ພີ່ນ້ອງເອີຍ ໂອ້ຍ ຜົນງານຂອງນ້ອງບຸນທະວີເດີ ພີ່ນ້ອງເດີ. ໂອ້ ມີແຕ່ເຫັດດອກຈູມ ພີ່ນ້ອງເອີຍ ນະ ເຫັດລະໂງກ. ເອີ ໂທ້ ຄັກໆ ເພິ່ນໂທມາແຕ່ວານນີ້ແຫຼະ ພີ່ນ້ອງເອີຍ ແຕ່ວ່າບ່າວແກ້ວຍັງບໍ່ທັນມາ ເພາະວ່າລາວກໍໂທຕອນແລງໆ ພີ່ນ້ອງເອີຍ. ໂດຍ. ມື້ນີ້ກໍຊິພາແກງໃຫ້ນ້ອງໆກິນຫັ້ນລະ ພີ່ນ້ອງເອີຍ. ເອີ ດັງໄຟ ດັງໄຟບາດນີ້ ພີ່ນ້ອງເອີຍ. ອຸ້ຍ ປາໂຕ ເຮືອນເພິ່ນ. ໃຫ້ນ້ອງບຸນທະວີໄປ ອັນນ່າ ໄປຊື້ ເຂົ້າຕິດຊິງ ປາແດກກັບເຂົ້າເດີ ແລ້ວເຮົາຊິເຮັດກິນຖ້າ. ມາ ອັນນ່າ ໃໝ່ໆ. ເອີ ເງິນ ເງິນ ເງິນກໍເງິນນ້ອງສາຍຟ້າ ເອົາມາ ເງິນເຈົ້າ. ບໍ່ມີ ບໍ່ມີ ເຮັດຈັ່ງໃດບາດນີ້ ຄືບໍ່ມີ? ເອົາ ພີ່ນ້ອງເອີຍ ມີແຕ່ບ່າວແກ້ວຊິເອົາເງິນໃຫ້ນ້ອງບຸນທະວີ ພີ່ນ້ອງເອີຍ. ໃຫ້ນ້ອງບຸນທະວີເພິ່ນໄປຊື້ເຂົ້າ ພີ່ນ້ອງເອີຍເນາະ ແລ້ວກະບ່າວແກ້ວກໍຊິແກງເຫັດໃຫ້ສູ່ນ້ອງໆເພິ່ນກິນ ພີ່ນ້ອງເອີຍເນາະ ແລ້ວກໍໄປຊື້ປາແດກພ້ອມເນາະ. ເອົາ ຄລິບນີ້ກະບ່າວແກ້ວກະຂໍອຳລາກ່ອນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍ. ໂດຍ ບາຍບາຍເດີ.